ກາບສຳບາຍດີພີ່ນ້ອງ, ຄລິບນີ້ຈະມາຕັ້ງຄຳຖາມເນາະພີ່ນ້ອງເນາະ, ປະເທດລາວເຮົາຈະເຈີບັນຫາແບບເມື່ອຕອນໂຄວິດບໍ່ເນາະພີ່ນ້ອງ? ບັນຫາຂ້າລາຊະການອີ່ຫຍັງຕ່າງໆ ເຮົາລາອອກແລ້ວໄປເຮັດງານຢູ່ຝັ່ງໄທເນາະພີ່ນ້ອງເນາະ. ໂອ້ໂຫເນາະ, ມັນເລີ່ມຈະຄ້າຍໆກັບໂຄວິດແລ້ວໃດ໋ພີ່ນ້ອງ. ໃກ້ໆຄຽງກັນແລ້ວໃດ໋ ທີ່ບັນຫານ້ຳມັນແພງເນາະ, ນ້ຳມັນແພງ ຂ້າວຂອງກໍເລີ່ມຊິແພງຂຶ້ນເນາະພີ່ນ້ອງເນາະ. ເນື່ອງຈາກວ່າເຂົາ ແມ່ຄ້າຊາວຂາຍເຂົາກໍຕ້ອງຄິດໄລ່ແລ້ວວ່າ ຄ່ານ້ຳມັນແພງ ກໍຕ້ອງຂາຍຂອງ ກໍຕ້ອງຂຶ້ນລາຄາ, ຖ້າບໍ່ຂຶ້ນລາຄາ ໄດ້ເອົາເງິນໄປຊື້ນ້ຳມັນ ມັນຊິຂາດທຶນເດ້ ປະມານນີ້ເນາະພີ່ນ້ອງເນາະ. ຂ້ອຍກໍເລີ່ມເຫັນທີ່ເຂົາມາໂພສກັນແລ້ວເນາະ, ມາໂພສແບບວ່າ ໂອ້ ຈົ່ມບັນຫາແລ້ວເນາະພີ່ນ້ອງເນາະ, ຈົ່ມບັນຫາລົງໃນໂຊຊຽວແລ້ວເນາະພີ່ນ້ອງ ວ່າ ຖ້າເຮົາຊິຂາຍລາຄາເກົ່າ ມັນກໍຄົງຊິຂາຍບໍ່ໄດ້ແລ້ວ ເນື່ອງຈາກວ່ານ້ຳມັນກໍແພງເນາະ, ຂ້າວຂອງອີ່ຫຍັງກໍຕ້ອງແພງຂຶ້ນຕາມເນາະພີ່ນ້ອງ. ຫຼັກໆກໍຈະເປັນນ້ຳມັນນີ້ແຫຼະເນາະ, ບາງພື້ນທີ່ນີ້ນະ ຈະໄປສົ່ງ ບໍ່ວ່າຈະເປັນໄຂ່ໄກ່ເອີຍ ຈະໄປສົ່ງໃຫ້ລູກຄ້າຕ່າງແຂວງຕ່າງເມືອງ ກໍຈະໄປບໍ່ໄດ້ ເນື່ອງຈາກວ່າບໍ່ມີນ້ຳມັນເນາະພີ່ນ້ອງເນາະ. ນ້ຳມັນບາງຮ້ານຄ້າ ຫຼືວ່າບາງອີ່ຫຍັງ ເຂົາຂາຍໂພດອັນນັ້ນໄປຕັ້ງຂາຍໃນກວດຫັ້ນນະພີ່ນ້ອງ. ຕົວຢ່າງຂວດນ້ຳດື່ມ ກະຕຸກ ປະມານກະຕຸກໃຫຍ່ໆຫັ້ນນະພີ່ນ້ອງ, ບໍ່ຮູ້ວ່າຈັກລິດບໍ່ 20 ລິດບໍ່ ຫຼືບໍ່ແມ່ນ 20 ລິດເດ້, ກະຕຸກກາຫົວເສືອຫັ້ນນະ, ຄົນລາວຈະຮູ້ດອກເນາະ, ໂຕໃຫຍ່ໆຫັ້ນນະ ເປັນແສນພຸ້ນເດ້ພີ່ນ້ອງ. ປາດໂທ້ ຄືມາແພງເດເນາະ, ເປັນແສນກີບ, ແສນກີບນີ້ກໍຕົກໄປໄດ້ເທົ່າໃດວະ ຕົກປະມານເທົ່າໃດ ກວດນ້ຳດື່ມພີ່ນ້ອງ, ກວດນ້ຳດື່ມທາງຝັ່ງໄທ ກວດໃຫຍ່ໆ ອະ ລາຄານ້ຳເຕັມຂວດຫັ້ນນະ ປະມານຢູ່ທີ່ 100,000 ກີບ, 100,000 ກີບກໍປະມານ 100 ໜຶ່ງກໍປະມານ 60-70 ພັນເນາະ, 6-7 ໝື່ນກີບ ລະປະມານນີ້ເນາະພີ່ນ້ອງ, 100 ກວ່າບາດ. ໂອ້ໂຫ ຂວດນ້ຳດື່ມໜຶ່ງອະ 100 ກວ່າບາດ. ປາດໂທ້ເນາະ, ລາຄານ້ຳມັນຢູ່ປະເທດລາວແພງແຮງເນາະພີ່ນ້ອງເນາະ, ລິດໜຶ່ງນີ້ຕົກໄປທີ່ 40 ກວ່າບາດແລ້ວເນາະ. ປາດໂທ້ ແລະຊິເຮັດຈັ່ງໃດ ແມ່ຄ້າຊາວຂາຍເຂົາກໍຕ້ອງຂາຍຂຶ້ນລາຄາເນາະພີ່ນ້ອງເນາະ. ບັນຫາແບບນີ້ນະ ຂ້ອຍຄິດວ່າຕຳຫຼວດທະຫານອີກບໍ່ດົນແນ່ນອນເນາະ. ອັນນີ້ຍັງບໍ່ຮອດເດືອນເດ້ນີ້, ຍັງບໍ່ຮອດເດືອນເດ້ເນາະພີ່ນ້ອງເນາະ, ແມ່ນບໍ່? ກຳລັງ 3 ອາທິດ 4 ອາທິດນີ້ບໍ່? 3 ອາທິດເນາະ, 3 ອາທິດກວ່າໆ ຕີກົມໆ ປະມານນີ້ເນາະ. ຍັງຂະໜາດນີ້ແຫຼະ, ຖ້າເພິ່ນ ອີຣານປິດບໍ່ໃຫ້ສົ່ງນ້ຳມັນສັກ 1 ເດືອນ ຫຼືວ່າເກືອບປີແບບນີ້ນະ, ຖ້າສູ້ກັນຍາວໆເລີຍ ເຂົາສົງຄາມເຂົາ ແບບວ່າອີຣານປິດຊ່ອງແຄບຮອມຸດຫັ້ນນະ ໂດນແບບນີ້ຫັ້ນນະ, ໂອ້ ບອກໄດ້ເລີຍວ່ານ້ຳມັນໄດ້ ເຂົາເອີ້ນວ່າລິດເທົ່າໃດກໍ ລິດລະ 100 ບາດນີ້ບໍ່ເກີນຈິງເດ້ພີ່ນ້ອງ. ມັນກະທົບທົ່ວໂລກເດ້, ບໍ່ແມ່ນແຕ່ປະເທດລາວເຮົາເນາະພີ່ນ້ອງເນາະ, ຄືມັນກະທົບ ຄືຢູ່ຝັ່ງໄທເຮົາກໍເຫັນທີ່ເຂົາຕໍ່ຄິວກັນໄປເຕີມນ້ຳມັນເນາະ. ຕອນແລກກໍ ແລກໆກໍຈະເຫັນຢູ່ຝັ່ງລາວເຮົາເນາະ, ພໍຊ່ວງຫຼັງໆນີ້ເລີ່ມເຫັນຢູ່ຝັ່ງໄທແລ້ວເດ້ພີ່ນ້ອງເນາະ. ທາງພີ່ນ້ອງຝັ່ງໄທເພິ່ນກໍລຳບາກເນາະ, ແຕ່ວ່າລັດຖະບານຂອງເພິ່ນກໍຍັງອອກມາເວົ້າວ່າ ນ້ຳມັນຍັງມີພຽງພໍທີ່ຈະໃຫ້ປະຊາຊົນເຕີມເນາະ ປະມານ 100 ວັນເນາະພີ່ນ້ອງເນາະ. ຢູ່ຝັ່ງລາວເຮົາກໍເວົ້າແບບນີ້ເດ້ພີ່ນ້ອງ, ແຕ່ວ່າບໍ່ໄດ້ເວົ້າຫຼາຍຂະໜາດນີ້, ແຕ່ວ່ານ້ຳມັນນີ້ຍັງມີພຽງພໍເດ້ ຢູ່ຝັ່ງລາວເຮົາກໍ, ແຕ່ຄົນລາວເຮົາກໍຍັງແບບວ່າ ຍັງໄປຫາເຕີມນ້ຳມັນຫັ້ນແຫຼະເນາະພີ່ນ້ອງເນາະ, ຍັງໄປຫາເຕີມນ້ຳມັນ ຫຼືວ່າເພິ່ນເວົ້າເພື່ອບໍ່ໃຫ້ປະຊາຊົນຕື່ນຕົວບໍ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ທັງໆທີ່ເພິ່ນກໍບອກວ່າ ນ້ຳມັນຍັງມີພຽງພໍເດີ, ແຕ່ວ່າພາບທີ່ເຮົາເຫັນໃນສື່ໂຊຊຽວເນາະພີ່ນ້ອງເນາະ, ຄົນແຫ່ໄປເຕີມນ້ຳມັນ ແລະ ແຫ່ໄປຕໍ່ຄິວເນາະ. ບໍ່ວ່າຈະເປັນຝັ່ງໄທກໍຢ່າເນາະພີ່ນ້ອງເນາະ, ອັນນີ້ຂໍເອີ່ຍເຖິງຝັ່ງໄທເນາະພີ່ນ້ອງເນາະ, ບໍ່ວ່າຈະເປັນຝັ່ງໄທກໍຢ່າ ເພິ່ນກໍຍັງແບບວ່າຕໍ່ຄິວກັນໄປເຕີມນ້ຳມັນເນາະພີ່ນ້ອງ. ກໍຄືມັນກະທົບທົ່ວໂລກເນາະ, ບໍ່ແມ່ນແຕ່ປະເທດລາວເຮົາປະເທດດຽວເນາະພີ່ນ້ອງເນາະ. ຕອນໂຄວິດຫັ້ນ ຖາມວ່າກະທົ່ວໂລກບໍ່? ມັນກະໃກ້ຄຽງບໍ່ພີ່ນ້ອງເນາະ? ຖ້າຈຳບໍ່ຜິດກໍໃກ້ຄຽງກັນເນາະ, ແຕ່ວ່າຂໍ້ແຕກຕ່າງ ຂໍ້ຈຳກັດ ມັນກະຍັງວ່າສົ່ງນ້ຳມັນໄປໄດ້ປົກກະຕິເນາະ, ແຕ່ອັນນີ້ສົ່ງໄປບໍ່ໄດ້ເລີຍເນາະ. ອັນນີ້ຄືບັນຫາໜັກ ໜ້າຈະໜັກກວ່າໂຄວິດເດ້ພີ່ນ້ອງເນາະ, ອັນນີ້ຂ້ອຍຄິດວ່ານະ. ແລະ ຄົນລາວເຮົາກໍມັນຍັງແບບວ່າບໍ່ດົນຫັ້ນນະພີ່ນ້ອງ, ເຂົາກໍຍັງແບບວ່າຍັງບໍ່ຄ່ອຍເຫັນຕຳຫຼວດທະຫານເພິ່ນລາອອກເນາະ, ແຕ່ວ່າຊ່ວງໂຄວິດນີ້ຈະເຫັນແຮງເນາະ, ລາແລ້ວອາຊີບທີ່ມີກຽດມີສັກສີຫຍັງປະມານນີ້ ທີ່ເຂົາໂພສລົງສື່ໂຊຊຽວ, ແຕ່ວ່າໃນຕອນນີ້ຍັງບໍ່ເຫັນນະພີ່ນ້ອງເນາະ. ແລະ ມີຄຳຍາວໆນີ້ ຂ້ອຍຄິດວ່າຈະເຫັນແນ່ນອນ ຕຳຫຼວດ ທະຫານທາງຝັ່ງລາວເນາະ ບໍ່ວ່າຈະເປັນນາຍຄູ ໂດຍສະເພາະກໍເປັນນາຍຄູ ແລ້ວກໍທະຫານຊັ້ນຜູ້ນ້ອຍນີ້ເນາະ ເງິນເດືອນເຂົາບໍ່ພໍໃຊ້ ເຂົາໄດ້ໄປແນ່ເນາະ ພີ່ນ້ອງເນາະ. ຂ້ອຍເຊື່ອຈັ່ງຊັ້ນນະ ຖ້າມັນກະທົບດົນ ບໍ່ໄປໄທກໍໄປເກົາຫຼີ ຍີ່ປຸ່ນ ນູ່ນນີ້ແຫຼະເນາະ. ຂ້ອຍຄິດວ່ານະ ຕ້ອງໄດ້ລາອອກຈາກອາຊີບທີ່ມີກຽດມີສັກສີເນາະ ພີ່ນ້ອງເນາະ ແຕ່ວ່າບໍ່ມີກິນ. ໃນບໍ່ໄດ້ດູຖູກອ້າຍນ້ອງທະຫານ ຕຳຫຼວດ ຫຼືຢ່າງໃດເນາະ ພີ່ນ້ອງເນາະ ເຮົາມາເວົ້າຄວາມຈິງກັນເນາະ. ອາຊີບມີກຽດນະ ພີ່ນ້ອງ ແຕ່ວ່າບໍ່ມີກິນນີ້ ຊິເລືອກເອົາ ມີກຽດກັບບໍ່ມີກິນ ເຈົ້າຊິເລືອກແບບໃດ? ສຳລັບຂ້ອຍແລ້ວ ຂ້ອຍຂໍມີກິນກ່ອນເນາະ ມີກຽດນີ້ເອົາໄວ້ກ່ອນເນາະ. ກຽດນີ້ ມັນກໍຖ້າວ່າຄົນລາວຕາຍຍ້ອນກຽດ ຫວຽດຕາຍຍ້ອນຢາກໄດ້ ຫຼືວ່າຕາຍຍ້ອນຄຳເວົ້າ ປະມານນີ້ເນາະ ພີ່ນ້ອງ. ເຫັນບໍ່ ຄົນຫວຽດເຂົາມາຢູ່ບ້ານເຮົານີ້ນະ ເວົ້າໂວກເວກວາກ ໂອ້ຍເນາະ ເຂົາບໍ່ໄດ້ເກງໃຈເດ້. ແຕ່ຄົນລາວເຮົານີ້ຈະມັກເກງໃຈ ຈະມັກແບບວ່າຮັກສາກຽດ ນູ່ນນີ້ນັ້ນ ເສຍໜ້າເສຍຕາເນາະ ແຕ່ມັກໃສ່ຄວາມຮຸນແຮງ. ອັນນີ້ກໍຄວາມຈິງເດ້ ມັກໃສ່ຄວາມຮຸນແຮງ ມັກແບບວ່າ ອີ່ຫຍັງເອີ້ນວ່າ ອີ່ຫຍັງວະ ມັກອີ່ຫຍັງກໍ ມັກເວົ້າສຽງດັງ ມັກເວົ້າ ເວລາເວົ້າແລ້ວຖຽງບໍ່ຊະນະ ແລ້ວມັກໃສ່ສຽງດັງ ເປ່ງສຽງທີ່ຢາກຈະຊະນະຄົນອື່ນ. ອັນນີ້ຄົນລາວ ຂ້ອຍຈະມັກເຫັນສ່ວນຫຼາຍແລ້ວ ຂ້ອຍທີ່ເວລາຂ້ອຍຈະມັກເວົ້າກັບຄົນນີ້ນະ ບໍ່ວ່າຈະເປັນຜູ້ໃຫຍ່ເດັກນ້ອຍນະ ລຸ້ນດຽວກັນ ຈະມັກວ່າ ແຕ່ຖ້າເຮົາມາເຫັນຢູ່ຝັ່ງໄທເນາະ ເຂົາຈະເວົ້າກັນດ້ວຍເຫດຜົນ ເວົ້າດ້ວຍການອ່ອນນ້ອມຖ່ອມຕົນມາ ເວົ້າຈາແບບວ່າໃຫ້ກຽດເຊິ່ງກັນແລະກັນ. ແຕ່ຢູ່ຝັ່ງລາວນີ້ບໍ່ໄດ້ເດ້ ຖຽງແພ້ນີ້ບໍ່ໄດ້ເດ້ ຂຶ້ນສຽງໂລດ. ໂອ້ໂຫເນາະ ອັນນີ້ຄືຂ້ອຍກໍເຄີຍເຈີກອງຫຼອນເນາະ ຫຼືວ່າກອງຫຼອນ ຫຼືວ່າຕຳຫຼວດບ້ານນີ້ແຫຼະເນາະ. ຕອນນັ້ນ ໂອ້ຍ ຂ້ອຍບໍ່ໄດ້ເຮັດຜິດຫຍັງ ຂ້ອຍກໍຖຽງແຫຼະເນາະ ພີ່ນ້ອງ ຂ້ອຍກໍຖຽງ ໂອ້ ຖຽງບໍ່ແພ້ ຂ້ອຍຂຶ້ນສຽງ ຢາກຕົບ ຢາກຕີ ຢາກໃສ່ຄວາມຮຸນແຮງ. ໂອ້ໂຫ ຈຳເພາະຄົນໄທເຂົາຈຶ່ງຢ້ານເນາະ ຂະໜາດຂ້ອຍຄົນລາວຍັງຢ້ານເລີຍ ກອງຫຼອນ ຫຼືວ່າຕຳຫຼວດບ້ານອີ່ຫຍັງນີ້. ເຮົາຖຽງກັນດ້ວຍເຫດຜົນນີ້ ເວລາເຮົາຖຽງຊະນະນີ້ ເຂົາຈະບໍ່ຟັງທີ່ເຮົາຖຽງ ຫຼືເຮົາເວົ້າກັນນະ ເຂົາຈະຢາກໃສ່ຄວາມຮຸນແຮງ ແລ້ວກໍຈະຢາກຈະ ເປັນຫຍັງເອີ້ນວ່າ ຢາກຈະທຳລາຍຮ່າງກາຍເຮົາຫັ້ນແຫຼະເນາະ ພີ່ນ້ອງເອີຍ. ເຊິ່ງອັນນີ້ ໜຶ່ງ ຢາກໃສ່ຄວາມຮຸນແຮງ ສອງ ສຽງດັງເນາະ ໜຶ່ງ ສຽງດັງ ສອງ ນີ້ຢາກໃສ່ຄວາມຮຸນແຮງເນາະ. ບາງທີສອງກັບໜຶ່ງນີ້ຈະປະປົນກັນໄປເນາະ ພີ່ນ້ອງເນາະ ປະມານນີ້ນະ. ນິໄສຄົນລາວບາງຄົນຊີ້ຊະເນາະ ພີ່ນ້ອງເນາະ ທີ່ເຄີຍເຈີມາ ເຊິ່ງບໍ່ໂອເຄເລີຍເນາະ. ເຊິ່ງຂ້ອຍເປັນຄົນລາວ ຂ້ອຍກໍບໍ່ມັກເນາະ ເວລາຖຽງ ໂອ້ ຂ້ອຍເຈີທຸກທີ່ນະ ຢູ່ປະເທດລາວ. ເຈົ້າບໍ່ເຊື່ອ ເຈົ້າໄປລອງໄປຖຽງເບິ່ງໂລດ. ຢ່າງເຊັ່ນ ຖຽງກັບຄົນຂັບລົດໂດຍສານ ສົມມຸດເຈົ້າກິນເງິນເກີນລາຄາຂ້ອຍ ຕົກລົງກັນແບບໜຶ່ງ ເຈົ້າເວົ້າແບບໜຶ່ງ ແລ້ວເວລາເຮົາຖຽງລະ ເຂົານີ້ຈະມັກຮ້າຍເຮົາລະ ຈະມັກໃສ່ ຈະໃຊ້ອາລົມ ແລ້ວກໍໃຊ້ອາລົມຊຸນຊຽວ ຢາກຕີ ຢາກທຳຮ້າຍຮ່າງກາຍນະ ພີ່ນ້ອງນະ. ນີ້ຄືເປັນຜູ້ໃຫຍ່ ເປັນພໍ່ເປັນແມ່ຄົນເດ້ ພີ່ນ້ອງນະ. ແຕ່ເຮົາເຫັນຢູ່ປະເທດໄທນີ້ນະ ຖ້າຄົນທີ່ເປັນພໍ່ເປັນແມ່ຄົນນີ້ ເຂົາຈະເວົ້າແບບວ່າໃຫ້ກຽດ ເຂົາຈະນຶກເຖິງແບບວ່າ ຖ້າເຮົາເວົ້າກັບລູກເຮົາຈັ່ງຊີ້ ເຂົາກໍຄົງຊິບໍ່ມັກ ບໍ່ຫຍັງປະມານນີ້ນະ. ເທົ່າທີ່ເຈີມານະ ພີ່ນ້ອງນະ ເຂົາຈະໃຫ້ກຽດ ຖ້າເປັນເດັກນ້ອຍນີ້ນະ ເຂົາຈະໃຫ້ກຽດ. ຖ້າເປັນເດັກນ້ອຍແຮ່ງເຕັກເນາະ ນ້ອຍເລຍລໍນີ້ກໍແຮ່ງເຕັກ ເຂົາຈະບໍ່ຕີບໍ່ວ່າເລີຍ. ຖ້າປະເທດລາວບໍ່ໄດ້ເດ້ ຖ້າເຮັດຜິດນີ້ຕ້ອງຕີໄດ໋ ຕີເດັກນ້ອຍເນາະ. ປະມານນີ້ເນາະ ພີ່ນ້ອງເນາະ. ຄລິບນີ້ກໍຈະມາເວົ້າປະມານນີ້ແຫຼະເນາະ ບໍ່ມີຫຍັງຫຼາຍ ບາຍບາຍ. ຂອບຄຸນ ແລະ ຂອບໃຈທຸກຄົນເນາະ ພີ່ນ້ອງ.